ມື້ໃດເບົາລິ ຊິສັ່ງກະສີມາ ເພິ່ນຖ້າມຸງແລ້ວ ເພິ່ນເວົ້າມື້ອື່ນນີ້. ຖ້າມຸງຈະໄດ້ປູແປ້ນໃຫ້ມັນແລ້ວ ແປ້ນຍັງບໍ່ໄດ້ປູແລ້ວ. ຮະ? ບໍ່ໄດ້ອຶດວຽກ. ຢ້ານມັນເສຍບໍ່? ສັ່ງມາ. ມື້ອື່ນນະ ມື້ນີ້ເບົາລິຊິແລ່ນເຂົ້າໄປສັ່ງຫັ້ນນະ ອັນໄຟເຊລາ ໄຟເຊລາ ແລ້ວກໍສັງກະສີ ສັ່ງລົດດຽວເລີຍ. ໄຟເຊລາມັນໄຕ້ໄວ້ໃຫ້ປ້າແກ້ວນີ້ບໍ່? ໄມ້ເຊລາ. ໂອ້. ມາເຮັດປັດລົມເດ້ ບ່າວບອດ ເຮົາຕ້ອງໃຊ້ປັດລົມກ່ອນໄດ໋ ຈັ່ງມຸງແມ່ນບໍ່? ແມ່ນແລ້ວ. ບ່າວບອດວ່າເອົາອອກມາອັນແມັດໜຶ່ງເນາະ. ມັນໄກແທ້ນະ 90 ນີ້ນະ 80 90 ນີ້ 80 ແທ້ເນາະ. ໂອ້ ອອກມາມຸງຍາກແທ້ໃດ໋ ຜູ້ອອກມາແລ້ວມັນຢ້ານຂາສັ່ນສົດໆໄດ໋ເນາະລຸງ. ເຮັດຍາວນະ ຄອນຍາວອອກມານະ. ເອີ ຢ່າງຍາວຕ້ອງ 90 ນະ ແຕ່ລະຫຼັງ. ເອີ 80 90 ເນາະ ພໍດີ. ຄັນແມັດນີ້ບໍ່ສະໜັບສະໜູນໄດ້ ມັນອອກມາມຸງນະລຳບາກ ສ່ຽງຂາສັ່ນ. ເຖົ້າແລ້ວເນາະ. ເອີ ບໍ່ໜຸ່ມກໍບໍ່ຢາກໃຫ້ສ່ຽງປານໃດ ອອກມາມຸງນະ ຢ້ານມັນຂາສັ່ນຂາເຊັນ. ໄມ້ທັງຫຍັງນະ? ໄມ້ທັງອັນນັ້ນເດ້ ໄມ້ຈອກຫັ້ນນະ ອີ່ຫຍັງນະ. ເອີ ນີ້ເພິ່ນເອີ້ນວ່າທັງ ເຮົາເພິ່ນເອີ້ນຈຸກໆໆໆໃຫ້ມັນ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ເອົາ ພີ່ນ້ອງເອີຍ ເປີດພາບຂຶ້ນກໍຮອບແລງຄ່ຳແລ້ວບາດນີ້ ຄລິບນີ້ຊິເປັນຄລິບສຸດທ້າຍບາດນີ້ເນາະ ຖ່າຍເຮືອນນ້ອງແຕ. ເອົາ ກ່ອນອື່ນທັກທາຍສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ. ເອົາ ເອົາ ເບົາລິກໍມາພໍດີພີ່ນ້ອງເອີຍ ນັ້ນເດ້ ເພິ່ນກໍກຳລັງມາພໍດີ. ເອົາ ສະບາຍດີ. ສະບາຍດີ ສະບາຍດີ. ຮ້ອນເນາະ. ເສົາ ຊົມເສົາ ຊົມເສົາບໍ່? ຊົມຕີນເສົາ. ແລ້ວລະວ່າ ສີນົວນີ້ ຮຽບຮ້ອຍ ທັງຂາວທັງສີນົວເດ້. ເອົາ ພີ່ນ້ອງເອີຍ ບ່າວບອດກະຄລິບນີ້ຊິມີແນວຊິແຈ້ງເລີຍເນາະພີ່ນ້ອງ. ແຈ້ງຫຍັງ? ບ່າວບອດຊິໂທຫາບ່າວວຽງໄຊກ່ອນ. ໂທຫາລາວເຮັດຫຍັງນະ? ມາຖ່າຍນ້ອງແຕນຳກັນ. ບໍ່ໄດ້ເຫັນ. ມາຖ່າຍເຮືອນນ້ອງແຕ. ລາວຢູ່ໃສລະ? ລາວຢູ່ນີ້ນະ ເຮືອນບ່າວລາວນີ້ ລາວເວົ້າເວັນນີ້ ຈັກວ່າລາວເມືອຫຼືຍັງ ຕ້ອງໂທເບິ່ງກ່ອນເນາະ. ພີ່ນ້ອງ ແລ້ວເຮົາຊິບອກລາວເລີຍວ່າ ເຮືອນພໍ່ຕູ້ໂສມນະ ໃຫ້ລາວຫາຊ່າງໃຫຍ່ເຮັດເລີຍ ເພາະວ່າເວລາເຮົາມັນໄປຕອນເຊົ້າມາ ສົມມຸດມື້ໃດມີບຸນ ເຮົາກໍໄປສົ່ງເມຍຂາຍເຄື່ອງ ລະຕອນ 3 ໂມງ 4 ໂມງແລງເນາະ 4 ໂມງ 5 ໂມງແລງ ເຮົາໄປຮັບເອົາ. ຄັນສົມມຸດເຮົາໄປທຳງານພຸ້ນ ເຮົາຊິມາຄ່ຳໄປຮັບເອົາບໍ່ໄດ້ ພໍດີຊິເວົ້າກັບກັນນະ ໃນອັນທີມງານ ມັນເວລາບໍ່ຕົງກັນ ບໍ່ແມ່ນດອກ ຊິເວົ້າກັບກັນກໍໄດ້ເນາະ. ເຮົາກໍເລີຍຊິບໍ່ຮັບ ເຮັດໃຫ້ບ່າວວຽງໄຊຫາຊ່າງໃຫຍ່ກວ່ານີ້ເນາະພີ່ນ້ອງ ໃຫ້ເພິ່ນເຮັດເລີຍກັບພໍ່ຈ້ອຍ ກັບຊ່າງປອນ ຊ່າງຈ້ອຍ Channel ເຮົາພ້ອມ ແລ້ວກໍຊ່າງກຳໄພ ຊ່າງວຽງໄຊ ໃຈເກີນຮ້ອຍພ້ອມ. ບ່າວບອດນີ້ບໍ່ແມ່ນວ່າບໍ່ຢາກຊ່ອຍດອກພີ່ນ້ອງ ເວລາເຮົາມັນບໍ່ຕົງກັນພີ່ນ້ອງເອີຍ. ຄືຮອບກ່ອນນີ້ແລ້ວເທຕີນເສົານະພີ່ນ້ອງ ເຮົາໄດ້ໄປສາຍຄູ່ມື້ ໝູ່ຖ້າຄູ່ມື້ ເຮົາກໍເກງໃຈໝູ່ພີ່ນ້ອງເອີຍເນາະ. ແລ້ວບັດນີ້ໃຫ້ເພິ່ນຫາຊ່າງໃຫຍ່ໆມາເຮັດເລີຍເນາະ. ເອົາ ເພື່ອບໍ່ເປັນການເສຍເວລາພີ່ນ້ອງເອີຍ ໂທຫາບ່າວວຽງໄຊກັນເລີຍພີ່ນ້ອງເນາະ. ໂລ ເປັນຈັ່ງໃດ ເມືອແລ້ວບໍ່? ຍັງຢູ່. ບໍ່ມາແວ່ຖ່າຍຊ່າງນຳກັນບໍ່ນີ້? ບໍ່ໄດ້ຖ່າຍນີ້ແລ້ວ ກໍເມືອແລ້ວນີ້. ມັນຮ້ອນແຮງບໍ່? ແມ່ນ. ເຈົ້າ ບ່າວວຽງ ອັນ ຫາກໍຕື່ນນອນ. ຫາ ນອນຢູ່ໃສນະ? ນອນຢູ່ຖຽງບ່າວລາວນີ້ແຫຼະ ມັນຮ້ອນແຮງ. ເຈົ້າ ບ່າວວຽງ ອັນ ຫາຊ່າງເຮັດໂລດເດີ ເຮືອນນະ ເຮົາຮັບບໍ່ໄດ້ ເຮົາຮ້ອນແຮງ. ໂອເຄ ໂອເຄ. ເພາະວ່າເວລາເຮົາກໍບໍ່ຕົງໝູ່ຫັ້ນນະ ເຮົາພັດໄປສົ່ງເມຍຂາຍເຄື່ອງແດ່ເນາະ. ມາແວ່ກັນນີ້. ເອີ ຖ່າຍໂລດ ຖ່າຍໂລດ. ນີ້ມັນຮ້ອນເຮີ້ຍ. ໂອເຄ ໂອເຄ ເສຍດາຍ ເດີນທາງປອດໄພເພື່ອນ. ເອີ. ບອກ ເພິ່ນເປັນທີ່ຮຽບຮ້ອຍແລ້ວ. ໂທ້ ພີ່ນ້ອງເອີຍ ກໍບໍ່ໄດ້ມີບັນຫາຫຍັງ. ເພິ່ນກໍວ່າ ໄດ້ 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 ດຽວຊິຫາຊ່າງໃໝ່ ເພິ່ນວ່າເນາະ ສ້າງມາດຕະຖານເນາະ ສ້າງມາດຕະຖານ. ເອົາ ໂອເຄ ບາດນີ້ພີ່ນ້ອງໄປອັບເດດໜ້າທີ່ການເຮືອນຊານນ້ອງແຕສາກ່ອນບາດນີ້. ທາງລຸງເພິ່ນກໍເລັ່ງມືອີກແລ້ວກັບນ້ຳນີ້ ບໍ່ວະບໍ່ວາຍຈັກເທື່ອເນາະນີ້ ລຸງນີ້. ຂ້ອຍກໍໃສ່ເບິດເປັນຫຼາຍຄຸລະ. ມາ ຂ້ອຍປ່ຽນ ຊ່ອຍກັນ ຂ້ອຍ ນ້ຳກໍນ້ຳ ນ້ຳ ບໍ່ອອກ ຂ້ອຍໂຍກນະ ນີ້ ອອກ ເຕັມທໍ່ ເຕັມທໍ່ບໍ່? ເອີ ເຕັມເລີຍເດ ຄັກດີ. ຄາວດຽວເຕັມຄຸເນາະ ມັນທັງເມື່ອຍເນາະ ນ້ຳອອກໜ້ອຍເດ້. ຍົກໆໆໆ ຄາວດຽວຂຶ້ນຮອດຂອງມືແລ້ວກໍເຫັນຍົກໆໆ ຮະ? ເອີ ເຕັມໜ້ອຍດຽວໄດ້ເລີຍ. ໄປໃສ່ແຕ່ກ້າມບໍ່? ໂອ້ ເຕັມຄຸເລີຍກໍໄດ້ ເຕັມຄຸເລີຍບໍ່? ພໍເລີຍ ເຕັມຄຸພໍເລີຍ. ເອີ ເປັນນີ້ ເອີ ຈົນວ່າຈະສຸດມືກໍຍັງບໍ່ຢາກຂຶ້ນ. ໂອ້ ຕີງຄ່ອຍໆກໍອອກຄ່ອຍເນາະ ຕີງຄ່ອຍໆກໍອອກ ມັນເປັນຈັ່ງໃດ? ນ້ຳມັນຂຸ້ນເນາະ. ພໍແລ້ວລຸງ ເອີ ໄດ້ສອງຂຸມ ເນາະ ສອງຂຸມນະ. ມາເດີ ເກັ່ງອີ່ຫຼີ. ຍັງສອງຂຸມບໍ່? ສອງຂຸມໜຶ່ງ ໂອ້ ເຫຼືອເຟືອສອງຂຸມໜຶ່ງເນາະ. ໂດຍ ເອົາໃສ່ບາດ ຕັກຫີນລົງກັບປູນລົງເນາະ. ເທຮຽບຮ້ອຍແລ້ວເນາະ. ໂອ້ ເທຄັກຮຽບຮ້ອຍທາງນີ້ເນາະ. ເທແລ້ວຮຽບຮ້ອຍ. ເທເສົານີ້ແລ້ວຊິພາກັນໄປໃສບາດນີ້ ເມືອບໍ່? ແມ່ນແລ້ວ ພັກກ່ອນບາດນີ້ເນາະ. ກ່ອນແລ້ວ ໜ້າອີກຕໍ່ອີກ. ແໜ້ນ ຊ້ຳຊິແໜ້ນບາດນີ້ ເທອົມໄວ້ລະ. ໃສ່ຕົວນັ້ນກ່ອນ ຕົ້ມມັນໜຶ່ງ ໃຫ້ນ້ຳປຸ້ງໄດ້. ຕຽງເນາະ ບໍ່ຕຽງ ຕົວບໍ່ຕຽງ. ຕົວມັນຕື່ນໆ ຂ້ອຍເດ້ ເອົາຕົວນັ້ນບໍ່? ເອົາຕົວນັ້ນບໍ່ຖືກຕີນ? ເອີ ແມ່ນບໍ່? ແມ່ນ ເສົາໃຫຍ່ເນາະ ສາມປາຍດອກ ສາມປາຍເລີຍ ປາຍມັນຖືກເນາະ ປາຍມັນຖືກ. ປາຍຕົວໃດ? ອໍ ແຕ່ລົງສີສະແລັກເນາະ ເສົາຫັ້ນນະ ງາມແຮງ ຄືເລີຍເນາະ. ກ້ອງກະລ່າງກະສູງບາດນີ້ ເຢັນຢູ່ເນາະ. ເອີ ຜູກເປເລີຍນະ ຜູກ ໂອ້ ຜູກເປນອນ. ເອົ້າ ໃຜຕອກເຕີມໆ ອັນນັ້ນ ໃນບ້ານເພິ່ນກໍເຮັດຄືກັນເບາະນະ. ໂອ້ ໂອ້ ໃນບ້ານເພິ່ນມາຫຼິ້ນນຳບໍ່ເວັນນີ້? ໂດຍ. ເອົາ ເພິ່ນມາທັກທາຍຖາມນັ້ນຖາມນີ້ເນາະ. ແມ່ນ ເພິ່ນມາຫຼິ້ນນຳ. ເອົາ ຕື່ມຕົວນັ້ນເດີ ຕື່ມກຸນແຈ. ໂອ້ ນີ້ແຫຼະພີ່ນ້ອງ ເອົາຊ່າງໃຫຍ່ ຊ່າງທຸ່ນທ່ຽງ ເພິ່ນບໍ່ລີບບໍ່ຮ້ອນ ຄັນໄດ້ເຮັດແຫຼະ ຄ່ອຍເຮັດໃຈເຢັນຈົນມັນອອກມາງາມ ພີ່ນ້ອງເອີຍ. ຄັນເອົາຊ່າງໄວລຸ້ນໃຈຮ້ອນນີ້ອັນຕະລາຍ ແຮງຮ້ອນ ອາກາດຮ້ອນແລ້ວແຮງເຕັກເນາະ. ອັນນີ້ໃຄແນ່ແຕ່ເອົາຄົນທຸ່ນທ່ຽງ ຄົນເລີ່ມຢ່າຮ້າຍໃຜແລ້ວນະ ໝູ່ຢຽບຕີນຖືບຕີນຈົນເລັບອອກນີ້ຍັງບໍ່ຮ້າຍແລ້ວ ຊ່ຳນີ້ ມັນທຸ່ນລະເດ້ເນາະ. ເອົາລົດມາຜູ້ລະຄັນນີ້ບໍ່ບາດນີ້? ໂດຍ. ໂອ້ ມັນເປັນແນວໃດຈັ່ງເຮັດແນວນັ້ນນະ? ຜູ້ມາກ່ອນ ຜູ້ມາເຖິງ. ໂອ້ ອອກແຕ່ລະເຮືອນນີ້ບໍ່ໄດ້ອັນຊວນກັນບໍ່ຊະ? ຊວນຢູ່ ບາງທີກໍວຽກມັນຍັງ ໂອ້ ວຽກເດ້ ມັນ ຜູ້ໜຶ່ງມັນຍັງທັນໄດ້ແລ້ວ ຜູ້ໜຶ່ງມັນແລ້ວແລ້ວໄປ. ໂອ້ ເລີຍແລ່ນກ່ອນກັນ. ໂດຍ. ຄືຂ້ອຍກັບບ່າວລິນີ້ນະເນາະ. ແມ່ນ. ແບບນີ້ຂ້ອຍຍັງຂີ່ລົດຜູ້ລະຄັນຄູ່ມື້ເນາະ ເວລາມັນບໍ່ຕົງກັນ. ແມ່ນໆໆ ເຂົ້າໃຈເດ້ ມາເຮັດ ມາແລ້ວເຮັດທ່າກໍໄດ້ເນາະ. ມື້ນີ້ລຸງຄຳດີຍວກນະເຕັມທໍ່ລຸງອັນນິດ ບໍ່ ຕ້ອງມີສູດເນາະ. ລຸງນິດມາຍອກແລ້ວວ່າແຕ່ນ້ຳເບິດ ວ່າແຕ່ນ້ຳເບິດເພິ່ນ. ເອົາບໍ່ໄດ້ນ້ຳເບິດແລ້ວ ເອົາບໍ່ໄດ້ນ້ຳເບິດແລ້ວ ໝູ່ມາຍົວກເບິດອອກເຕັມທໍ່ຄືເກົ່າ. ເປັນບໍ່ລຸງນິດ? ອ້າວ ນ້ຳກ້ອນເບິດບາດ. ຄືຊິວ່ານີ້ຄືເຄື່ອງຄຸຂີ້ດິນ. ພໍດີຄ່ຳເລີກງານພໍດີນ້ຳກ້ອນເບິດເນາະ. ມື້ໃດເບົາລິ ຊິສັ່ງກາສີມາ ເພິ່ນຖ້າມຸງເດ້ ເພິ່ນເວົ້າມື້ອື່ນນີ້. ຖ້າມຸງຈະໄດ້ປູແປ້ງມາໃຫ້ມັນແລ້ວ ແປ້ງຍັງເຮັດບໍ່ແລ້ວ. ຮະ? ບໍ່ໄດ້ອຶດວຽກ. ຢ້ານມັນເສຍບໍ່? ສັ່ງມາ ມື້ອື່ນນະ ມື້ນີ້ເບົາລິຊິແລ່ນເຂົ້າໄປສັ່ງອັນນັ້ນ ອັນໄຟເຊລາ ໄຟເຊລາ ແລ້ວກໍສັງກະສີ ສັ່ງລົດດຽວເລີຍ. ໄຟເຊລາມັນໄຕ້ໄວ້ໃຫ້ປ້າແກ້ວນີ້ບໍ່? ໄມ້ເຊລາ. ໂອ້ ມາເຮັດປັດລົມເດ້ ບ່າວບອດ ເຮົາຕ້ອງໃຊ້ປັດລົມກ່ອນໄດ໋ ຈັ່ງມຸງແມ່ນບໍ່? ແມ່ນແລ້ວ. ບ່າວບອດວ່າເອົາອອກມາອັນແມັດໜຶ່ງເນາະ. ມັນໄກແທ້ນະ 90 ນີ້ນະ 80 90 ນີ້ 80 ແທ້ເນາະ. ໂອ້ ອອກມາມຸງຍາກແທ້ໃດ ຜູ້ອອກມາແລ້ວມັນຢ້ານຂາສັ່ນທົດໄດ໋ເນາະລຸງ. ເຮັດຍາວນະ ຄອນຍາວອອກມານະ. ຢ່າງຍາວຕ້ອງ 90 ນະ ແຕ່ລະຫຼັງ. 80 90 ເນາະ ພໍດີ. ຄັນແມັດນີ້ບໍ່ສະໜັບສະໜູນໄດ້ ມັນອອກມາມຸງນະລຳບາກ ສ່ຽງຂາສັ່ນ. ເຖົ້າແລ້ວເນາະ. ບໍ່ ໜຸ່ມກໍບໍ່ຢາກໃຫ້ສ່ຽງບໍ່ໄດ້ອອກມາມຸງນະ ຢ້ານມັນຂາສັ່ນຂາເຊັນ. ໄມ້ທາງຫຍັງນະ? ໄມ້ທາງ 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 ທາງຫຍັງນະ? ໄມ້ທາງອັນນັ້ນເດ້ ໄມ້ຈອກຫັ້ນນະ ອີຫຍັງນະ. ນີ້ ເພິ່ນເອີ້ນວ່າທັງ ເຮົາເພິ່ນເອີ້ນຈຸກໆໆໆ ໃຫ້ມັນກ້ຽງ. ໝາເຫົ່າໃຜບາດ ໄປຖ່າຍຢູ່ພຸ້ນນະ ຂ້ອຍຊິຖ່າຍລາວນີ້ ມັນຈະຊົນກັນນີ້. ຮະ? ອ້າວ ເພິ່ນມາທາງໃດນະ? ເພິ່ນໄປລ້ຽງງົວ ເພິ່ນບໍ່ຢູ່. ຄົນມາຫາແມ່ຕູ້ປັ່ນ ພີ່ນ້ອງເອີຍ. ບ້າ ອາກາດເລີ່ມເຢັນແທ້ນີ້ ເພິ່ນເລີ່ມພໍດີເມືອ ຄົນກໍໄດ້ ອາກາດເຢັນກໍເລີ່ມພໍດີເມືອ ເລີຍຕັ້ງຊິໄດ້ເຮັດອາກາດຮ້ອນຕະຫຼອດເນາະ. ເມືອຍາມເຢັນເນາະ ເຢັນນີ້ບໍ່ ອອກທາງໃຫຍ່ຍັງແລ່ນຮ້ອນໜາວທູດຢູ່ເດ້ນີ້ເນາະ. ໂອ້ ໄປຫາເມຍຢູ່ແຖວເນາະ ບໍ່ຄ່ຳດອກເນາະ. ໂອ້ ບໍ່ຄ່ຳດອກ ດຽວນີ້ກໍ 4-5 ໂມງແລງນີ້ເນາະ. ໂອ້ຍ ລ້າງຕີນລ້າງມື ໃສ່ຫັ້ນໃສ່ນີ້ ໜ້າ ແຕ່ງໜ້າ. ຂຶ້ນໄປ ຫຼາຍເລີຍ ຫຼາຍທີ່ ຫຼາຍມັນບໍ່ ແລ້ວນີ້ແຫຼະ ມັນບໍ່ຈັກຕຽງ ນີ້ບາດນີ້ ເອົາລົງເລີຍ ໄມ້ຫຼາຍລະ ໂຕສົ້ນເຮົາຕັດອອກນະ ຈັບຕອກຄັນໄດພ້ອມ ເພື່ອກາດຂຶ້ນໄມ້ສີ່ແປດນີ້ ແລ້ວເຮົາກໍລ່ອນເອົາຄືເກົ່າຫັ້ນເນາະ. ມັນຂຶ້ນຍາກເດ້ ຂ້ອຍຢາກຂຶ້ນເທິງຍັງບໍ່ກ້າຂຶ້ນຊ້ຳດຽວນີ້ ຄ້ານປີນ ບໍ່ແມ່ນຫຍັງດອກ ກະເຊີນຊຸມເຈົ້າແຫຼະ ຊຸມເຈົ້າແຮ່ງອາຍຸຫຼາຍລະເນາະ ລຶກອາຍຸຫຼາຍ ແຕ່ອາຍຸຮ່າງກາຍນະບໍ່ໄດ້ກະເตื้ອງຊິເມື່ອຍ. ລູກຫຼານເພິ່ນກໍໄປທຳງານທາງໃຜທາງມັນບໍ? ຫຼືວ່າໃດນີ້ ຍັງບໍ່ໄດ້ມາຊ່ອຍຈັກຄົນ. ໝໍນັ້ນກໍເຮັດທານ ໝາກຈ່ອຍເຮັດທານ ໝໍນັ້ນກໍໄປເຮັດປົວບໍ່ແລ້ວ. ໂອ້ ໃຜກໍ ເກັບວຽກຢູ່ດຽວນີ້ກໍໄດ້. ມາຊ່ອຍ ອ່ະ ດີລະ ຄ່ອຍເຮັດໄປ ສອງໜຸ່ມ ມັນຈັ່ງທຸນເນາະ. ເອົາໄວລຸ້ນມາ ພໍດີໃຈ ເຫິງດອກ ເຂົາມາກໍ ໃຈບໍ່ຮອດ 3-4 ໂມງເຂົາ 2 ໂມງ ເຜີໆ 2 ໂມງເຂົາເມືອປະແລ້ວ ເຫັນເຂົາມາເນາະ. ເຂົາເຮັດໄດ້ແຕ່ຕອນເຊົ້າເລີຍ ເຈີແດດຢູ່ ບໍ່ທຸນ ໃຈບໍ່ທຸນ. ເອີຍ ມາເລີຍ ໃຜມາ ເຈົ້າຂອງເຮືອນນີ້ ລຸງວັນໄຊບໍ່? ແມ່ນ ໂອ້ ວ່າຊິຂໍນ້ຳພໍດີ ແລ້ວພໍດີເນາະ ດີແລ້ວ ຂໍລາວກໍບໍ່ສຸດກັບເມຍ ຂໍລາວກໍບໍ່ສຸດກັບເມຍເດ້ ລຸງວັນໄຊ. ໂອ້ ລາວຄົນຊື່ໆເດ້ ຄົນລະລາ ລາວມາແຕ່ເກັບກະປ໋ອງ ເບິ່ງ ຍ່າງໄປເບິ່ງກັນ. ອ້າວ ມາແຕ່ໃສລຸງ? ຮະ? ເກັບກະປ໋ອງ. ເອົ້າ ເວົ້າບໍ່ໄດ້ບໍ່ດຽວນີ້? ລາວບໍ່ມີສຽງ ລາວບໍ່ໄດ້ເວົ້າ ບໍ່ຍິນສຽງ. ເອົ້າ ແຕ່ເກົ່າຄືເວົ້າດັງແທ້. ອັນນັ້ນ ຂໍ້ເສັ້ນຂໍ້ສຽງລາວເປັນບໍ່ ຫຼືແນວໃດ ລາວເວົ້າບໍ່ອອກສຽງຫັ້ນນະ. ດຽວນີ້ໃດ໋? ແມ່ນ. ອ້າວ ແຕ່ເກົ່າເວົ້າບັກດັງໆ. ແຕ່ເກົ່າລາວເວົ້າດັງ ນີ້ລາວບໍ່ມີສຽງ. ເປັນຫຍັງລາວລຸງ? ຄໍແຫບ.ໄປກິນຜິດບໍ່? ໄອ. ໂອ້ຍ ບາດນີ້ ບໍ່ໄດ້ກິນຢາບໍ່? ບໍ່ມີເງິນຊື້ກິນ. ເອົາແລ້ວບາດນີ້ພີ່ນ້ອງເອີຍ ເພິ່ນໄອຈົນຄໍແຫບ. ໄປເກັບກະປ໋ອງໄດ້ຊ່ຳນີ້ບໍ່ບາດນີ້? ໃສເມຍນະ? ໂອ້ ເມຍໄປລ້ຽງງົວ. ເຈົ້າມາຫາເພິ່ນບໍ່? ແມ່ນ. ອໍ ໂດຍໆໆ ເອົາ ເຂົ້າໄປ ຊະມັນຮ້ອນນະ ຂ້ອຍຊິນັ້ນ. ໂອ້ຍ ພີ່ນ້ອງເອີຍ ຊີວິດຄົນເຮົານີ້ລະ ການໃຊ້ຊີວິດ. ເນາະ ລາວອັນນັ້ນ ເວົ້າບໍ່ໄດ້ ແຕ່ເກົ່າລາວເວົ້າດັງ ນີ້ເວົ້າບໍ່ໄດ້ແລ້ວ ລຸງວັນໄຊ. ຈັກເພິ່ນເປັນຫຍັງພີ່ນ້ອງເອີຍ. ເປັນໃດ ນ້ຳເບິດບໍ່ ຄັນເຈົ້າໂຍກນະ? ນ້ຳຈຳນີ້ແຫຼະ ບໍ່ທໍ່ເຈົ້າເຮັດຊະ. ຮະ? ບໍ່ເຕັມຮອດທໍ່ພວກນີ້ ບໍ່ມີບຸນກັນນີ້. ເຈົ້າເຮັດກໍຄືນ້ຳເບິດເນາະ. ເຮັດ ແມ່ນໂຍກບໍ່ຖືກຈັງຫວະນະມາລຸງ. ເບິ່ງ ຂ້ອຍຊິລອງອີກ. ວ່າເຕັມທໍ່ຈ້າ ຮະ ຈ້າ ຈ້າ ໄຫຼເຕັມທໍ່ຈະເຫັນ. ໂອ້ ຕ່າງຄົນ ແມ່ນໆ ຄືກັບອັນນັ້ນນະ ຮະ ອັນຍ່ວງແບບດຽວກັນຢູ່ ມັນເປັນຈັ່ງໃດ ບໍ່ອອກເນາະ ວ່າແຕ່ນ້ຳເບິດເນາະ. ແມ່ນ ພໍ ພໍກັນ ຮຽບຮ້ອຍ. ເຮົາລ້າງເຄື່ອງບໍ່? ລ້າງຕີນລ້າງມື ລ້າງ ລ້າງຢູ່. ວ່າແຕ່ນ້ຳເບິດ ນ້ຳ ມີຢູ່ເນາະ ທາງມັນບໍ່ອອກ ເຈົ້າໂຍກເນາະ. ສະບາຍດີລຸງ ສະບາຍດີ. ເຈົ້າ ແບບນັ້ນແຫຼະ ນຳກັນ. ໃສໜໍ່ໄມ້ນະ? ບໍ່ມີແລ້ວ ຂາຍແຕ່ວ່ານີ້ ຂາຍແລ້ວ. ມື້ນີ້ບໍ່ໄດ້ໄປຊ້ຳ? ບໍ່ໄດ້ໄປ ເຈັບຫົວກະທິ່ງ ມັນກໍບໍ່ສະບາຍເດ້. ຍາກ ໄປກໍເພື່ອຍ່າງຮອດໄປເດ້. ນອນໃນໃສກາງຄືນນະ? ນອນໃນນີ້ແລ້ວນີ້ເດ້ ມາຖາມມາເດ້. ປ້າ ແຕ່ຊິບໍ່ຊ້ຳເຂົ້າເຕົາອົບບໍ່ແມ່ຕູ້? ບໍ່ເວົ້າກໍໄດ້ ຂຶ້ນໄປ ຂຶ້ນໄປໂລດຈັກ 5 ນາທີ ຂຶ້ນໄປດຽວນີ້ກໍໄດ້ນີ້ ເຮືອທຸ່ມອອກເລີຍ. ໂອ້ຍ ເປັນວິນໜຶ່ງວ່າຫັ້ນນະ ຕຽງພັດຫັກຊ້ຳເນາະ ຫັກຊ້ຳເສຍ. ເປັນໂທດແລ້ວບ່າວໂອລິເພິ່ນ ຕຽງກະຕຽງແຕ່ພຸ້ນແຫຼະ ແຕ່ເຂົ້າພໍຍັງພຸ້ນແຫຼະ. ແລ້ວລາວບໍ່ມີບ່ອນນັ່ງເຢັນຊ້ຳຕອນແລງກໍໄດ້. ໂອ້ ຂຶ້ນຢູ່ເທິງເຮືອນນ້ອງແຕ່ຊາບາດນີ້ ລຳ ລຳບໍ່? ອ້າວ ເຮືອນບໍ່ທັນຂຶ້ນບໍ່? ໂອ້ຍ ຄະລຳຄຳແກ້ວ ມັນແມ່ນແນວ ຂ້ອຍລະບໍ່ຈັກ ແມ່ນຄະລຳເນາະ. ເຮືອນຫຍັງຄືກັນໝົດ ບໍ່ໃຫ້ຂຶ້ນບໍ່? ມັນບໍ່ໄດ້ໃຫ້ຂຶ້ນ ແຕ່ເອົາສາດຂຶ້ນປູກໍຍັງບໍ່ໄດ້. ຄະລຳ ຄະລຳບໍ່ໄດ້ເຮັດແຫ້ງນັ້ນແຫຼະ ຄະລຳ. 70-80 ເນາະ 90 ເນາະ 80 ເນາະ. ໄດ້ໂພດ ມັນເອົາລະ ເຖິງປາກຟ້າວ. ແມ່ນ ນ້ຳກໍຄ່ຳບໍ່ໄດ້ ຈັ່ງໄດ້ສູບແຊ່ມັນນະ ໄດ້ອາບ ເພາະມັນເຢັນ. ໂທລະສັບຂ້ອຍຊ້ຳອັນນັ້ນເດ ຊ້ຳອັນ ຖິ້ມເຂົ້າເຕົາໄຟ ມັນຮ້ອນແຮງ. ເບິ່ງອາກາດດີ ຄ່າອາກາດ ບໍ່ຄັນນີ້. ເອົ້າ ບາດເລີຍ ມີແຕ່ວ່າແນວນີ້ແຫຼະ ຄ່ອຍຄ່ຳລົງແລງລະ ຊິໄດ້ອັນໄປວຽກກ່ອນຂ້ອຍນະ ບ່າວຫຼີເອີຍ. ແມ່ນ ເຈົ້າກໍຊິໄປບໍ່? ບໍ່ແລ້ວ ເມືອເລີຍ. ຈ່າຍແລ້ວຄ່າວຽກນະ. ຍັງຊິໄປຢູ່ດອກ ມັນນະ ຄ່ຳເດ້ ພໍໄດ້ໃຫ້ໂລກຕິດຫ້ອງແອ ຕິດຫ້ອງແອໂລກ ຈຶ່ງ ວ່າຈະຖ່າຍຂ້ອຍຫຍັງ ມັນຈຶ່ງເຢັນເບິດທຸກຄົນ. ຖືແວ່ນກໍອັນນັ້ນກໍເນາະ ກັນແດດເດ້ ລາວເບິ່ງບໍ່ ຄືບໍ່ແດດ ລາວຖືແວ່ນ. ບໍ່ໄດ້ປະເດີ ບໍ່ໄດ້ປະແວ່ນດອກ ບໍ່ໄດ້ປະແວ່ນ ແວ່ນເພິ່ນບໍ່ໄດ້ປະແລ້ວ. ຖືວ່າຄືບໜ້າໄປຫຼາຍເຕີບ ເທນັ້ນບໍ່ບັດນີ້? ໂອ້ ແລ້ວເດ້ ເຂົ້າແລ້ວ ມີແຕ່ວ່າປັບໜ້າດິນແລ້ວກໍເທພື້ນບັດນີ້ເນາະ. ພໍດີບາດນີ້ ໂອ້ ສູງພໍດີເຮືອນຫຼັງນີ້ ສູງ ສູງພໍດີຢູ່ ແຕ່ເພດານກໍຍັງບໍ່ຕ່ຳຢູ່. ພໍດີງາມບໍ່ລຸງ? ພໍດີງາມ ສູງແລ້ວ ແບບນັ້ນເຮົາຈັ່ງມີເວລາເຮົາກໍ ປານນັ້ນວ່າແຄບ ມັນບໍ່ໄດ້ແຄບເດ້ເຮືອນ. ໂອ້ ຂຶ້ນມາເບິ່ງເທິງຊິ ບໍ່ໄດ້ຂຶ້ນແລ້ວ ນັ່ງຢູ່ພີ້. ອັນນັ້ນແຫຼະ ຂ້ອຍເວົ້າ ຄັນໃຜເຮັດຖຽງນານະ ໃຫ້ເອົາ 4 ຄູນ 4 ພໍ ຢ່າເອົາ 4 ຄູນ 6 ຫ້າມ 4 ຄູນ 6 ມັນໃຫຍ່ແຮງ. ຍັງບໍ່ເພື່ອນແລ້ວບໍ່ລຸງບາດນີ້? ມັນແຫ້ງກ່ອນ ຕີນມັນບໍ່ແຫ້ງ ຕີນມັນແຫ້ງແລ້ວບໍ່ເພື່ອນເນາະ. ມັນບໍ່ເຕັມ ມັນຊິແກະອອກມາເບິດ ໄມ້ຈັກລົງມາລົງ ໄມ້ຈ່າຍໄດ໋ ໄມ້ຊຸມນັ້ນແຫຼະ. ບໍ່ແມ່ນວ່າມຸງກ່ອນ ເຂົາເຈົ້າຈຶ່ງຂຶ້ນງ່າຍ. ນີ້ ຊິກັບບໍ່ລຸງ ຖ້າເຈົ້າກໍໄດ້ ກັບກໍໃຫ້ມັນເຢັນໆນະ. ກະວ່າຂີ່ລົດບໍ່ແດດບໍ່? ນັ່ງກ່ອນຈັກໜ້ອຍ ຂີ່ລົດ. ເອົາ ພີ່ນ້ອງ ຄລິບນີ້ບ່າວບັດຊິຈົບຄລິບກ່ອນບາດນະ. ບ່າວບັດເມືອແລ້ວບໍ່? ຄລິບໜ້າ ແມ່ນ ມັນຮ້ອນແຮງ ມັນຮ້ອນ ມັນໄກໄປຮັບກັນໄດ໋ ຊິໄປຮັບເອົາເມຍກັນ. ໂອເຄ 5 ໂມງແລ້ວນີ້ 5 ໂມງ.